ສຳບາຍດີພີ່ນ້ອງ FC ທຸກຄົນທຸກທ່ານພີ່ນ້ອງ ແຈ້ງຂ່າວສາວອີກພີ່ນ້ອງເອີຍ ເສຍໃຈນຳຄອບຄົວຂອງເພິ່ນອີກຄືເກົ່າພີ່ນ້ອງ. ມາງານເຮືອນເປົ່າ ບໍ່ແມ່ນເຮືອນດີຊ້ຳ ມາງານເຮືອນເປົ່າພີ່ນ້ອງ ມີໄພ້ໄຮໂລ ຕາມບ້ານເຮົານີ້ແຫຼະພີ່ນ້ອງ ຄັນບໍ່ມີພວກນີ້ກໍບໍ່ມີຜູ້ຢູ່ເປັນເພື່ອນ. ມີແມ່ໄຮໂລພີ່ນ້ອງ ບ່າວດາວກໍຮ້ອງກໍຮອດເບິ່ງຄ່ຳນີ້ບໍ່ ລົດລົງທາງວ່າຊັ້ນ ລົດຄັນລົງໄປສົ່ງ. ປະມານນີ້ພີ່ນ້ອງ ງານເຮືອນເປົ່າເນາະ ເພາະວ່າບໍ່ມີຫຼີກມີໂລງ ບໍ່ມີສົບເດ້ ເພາະວ່າລາວກໍເສຍຢູ່ພຸ້ນແຫຼະ ຄືຢູ່ໄທເນາະ ລາວໄປທຳງານໄດ້ເດືອນກວ່າບໍ່ລາວໄປນີ້ ປະມານນີ້ແຫຼະພີ່ນ້ອງ. ຄົນກໍປະມານນີ້ເນາະພີ່ນ້ອງ. ຈັກປຶ້ມຕະພັນ ຢ່າແລ້ວແຫຼະ. ເດີ ລົງແລ້ວໜ້ອຍ ລົງແລ້ວໜ້ອຍ ລົງແລ້ວ ນີ້ ມາ ໃສ່ຄັນນີ້ ບັກຊອງບໍ່ນີ້ ໃສ່ຄັນນີ້ 2000. ຢ່າໂກງເຂົາເດີ ສະບາຍດີພີ່ນ້ອງເອີຍ ໃນບ້ານເຮົາເມືອງເຮົາເດ້. ມານອນຊິ. ມີແມ່ຄ້າ. ຂອບຄຸນຫຼາຍເດີ ອັນນີ້ເອື້ອຍຂອງແມ່ບ່າວດາວ ຜູ້ນີ້ນະພີ່ນ້ອງ ເອື້ອຍກົກເຂົາເຈົ້າແລ້ວນີ້. ສຳບາຍດີເດີພີ່ນ້ອງ ກາງຄືນກໍບໍ່ໄດ້ຢູ່ ມາເກັບເງິນພີ່ນ້ອງ ໃຜເສຍກໍເກັບໄປເລີຍ ເງິນປະກັນໄພກໍໄດ້ ພີ່ນ້ອງ. ກາງຄືນກໍເກັບໃຫ້ມັນແລ້ວ. ຫົກເນາະ ແລະແມ່ປຸ້ຍ ງໍປຸ້ຍ. ບ່າວດາວພຸ້ນລົງໄປຫາ ລົງໄປພຸ້ນກໍຮ້ອງກໍຮອດວ່າຊັ້ນ ມື້ນີ້ຮອດຫວ່າງຄ່ຳຫວ່າງບ່າຍນີ້. ຈັກໜ້ອຍ ຕິດໜີ້ໄວ້ຖ້າ. ສາມນະ ດຽວ. ມາກັບລູກສາວພີ່ນ້ອງ ແລະແມ່ເພິ່ນ ລູກຊາຍຢູ່ເຮືອນ. ລອຍ ຈັກໜ້ອຍກໍຢາກນອນແລ້ວນີ້. ເອົາເດີນີ້ ມາຫາແມ່ ມາຫາແມ່. ໂອ້ຍ ມັນເວົ້ານັ້ນນະ. ຂ້ອຍເຂົ້າມາກິນກໍບໍ່ຄ່ອຍຮວມກັນແລ້ວ. ຄົນກໍມາປະມານນີ້ເນາະ ມາເປັນເພື່ອນກັນ. ໂອ້ ໝໍນ້ອຍເນາະ. 63 62 ເອົາເລີຍນະ. ຕິດນຳແດ່ ໄປ ມີຮ້ານຄ້າອີກ. ໄປດຽວກັນແລ້ວ ບໍ່ໄດ້ໄປໄດ້ໄປໄດ້ ຈະເອ ອັນເທົ່າໃດນີ້? ເຮົາກິນເຂົ້າ ອັນ ຖ່າຍຢູທູບ ມາໂທພະກາຍ ໂອ້ ເຊື່ອໄວ້ນະ ນ້ຳຂຽວ ເຊື່ອໄວ້ນະ ນ້ຳຂຽວນີ້ ເອີຍ ມຶງອາຍຊິບໍ່? ເຮືອນຊິບໍ່ຄ່ອຍມີຄົນຂຶ້ນມາດອກພີ່ນ້ອງ ເພາະວ່າເຮົາກາງເຕັນຢູ່ນອກ ກາງເຕັນຢູ່ພຸ້ນ ແລ້ວກໍຄົນກໍບໍ່ໄດ້ຂຶ້ນເຮືອນ ກໍລົງໄປຢູ່ເຕັນ ເອົາໂຕະມານັ່ງຢູ່. ແລ້ວກໍຢູ່ນອກ ຢູ່ທົ່ງນາພີ່ນ້ອງ. ວົງໝາກກະລັອກກໍມີຢູ່ສາມວົງ ສີ່ວົງພີ່ນ້ອງ ວົງໄພ້ກໍສາມວົງ ມາເປັນເພື່ອນກັນພີ່ນ້ອງ. ມາງານເປັນເພື່ອນກັນ ພໍບໍ່ເຫງົາ ແລ້ວກໍບໍ່ຢ້ານເນາະ ເພາະວ່າແຕ່ເກົ່າຄັນນັ້ນເຮືອນດີຜີຕາຍແລ້ວ ຫ້ວຍ ຢ້ານເດ້ພີ່ນ້ອງ ຄັນຊິເມືອກໍບໍ່ໃຫ້ຊວນກັນວ່າຊັ້ນ ຊວນກັນມັນຢ້ານມັນນຳເມືອບໍ ຫຼືແນວໃດ ຈັ່ງວ່າ ເຂົາເຈົ້າວ່າດອກພີ່ນ້ອງ. ຕອນຂ້ອຍ ບໍ່ກ້າຕາ ມັນນ້ອຍໆເນາະ ບໍ່ແມ່ນດອກ ບັກສອງ ບັກສອງລາວເປີດແລ້ວ ນ້ອງຊາຍ ໝົດແມ່ນບໍ່? ໃນບ້ານກໍມາງານຄືກັນພີ່ນ້ອງ ມື້ນີ້ມາໄດ້ເຂົາ ຮະ? ທຳນາ ເຂົາເປັນນັກສູ້ອະພິທຳ 12 ໂມງເຂົາຈູດລົງໄດ້ມື້ນີ້ ບືນກໍມາອີກວ່າຊັ້ນ ບໍ່ໄດ້ຍາກເດ້ ພວກສັບປະເລີເຂົາ ເຂົາສູດອະພິທຳແລ້ວກໍສູດນັ້ນນີ້ເຂົາເວົ້ານະ ເຊັນອອກເລີຍເດ້ ເຊັນຄຳ ກໍໄດ້ ຄັນພາມາ ຊິຖ້າມື້ອື່ນ ສູດໄດ້ຍາມນັ້ນ ເຂົາບອກ ຮັກສານີ້ມັນປະມານທິດໜຶ່ງພຸ້ນ ມັນບໍ່ໄດ້ຊິເມືອໄປເຮັດຕຽມການງານຢູ່ພຸ້ນໄດ໋ນີ້ ຢູ່ເຮືອນບໍ່ຮີດ ຈັ່ງວ່າມັນຊິບໍ່ໄດ້ຢູ່ແນວນີ້ນະ ຮ້ອຍແລ້ວ ມັນເປັນຫຍັງດອກ ດູມາມັນກໍບໍ່ກ່ຽວ ບາດນີ້ມັນກໍຊິໄດ້ໄປຕຽມການຢູ່ພຸ້ນອີກ ແມ່ນບໍ່? ວຽກເພິ່ນມາພໍ້ ເຮົາກໍປະບໍ່ໄດ້ເດ້ວຽກຕົວນັ້ນ ແລ້ວເອົາຕົວນັ້ນແລ້ວ ວຽກເຮືອນບໍ່ຮີບແລ້ວ ຈຶ່ງມາຕໍ່ພີ້ ຕົວນີ້ມັນມີແຕ່ດູກ ຊິມີບັນຫາເດີ ເພາະວ່າຄືເຂົາຊິລອກຊິລະວັດກໍເຂົ້າພຸ້ນເດ້. ມັນກໍບໍ່ໜັກປານໃດ ມານັ່ງ ເອີ ຫຼິ້ນທ່າ ເພາະວ່າບຸນນັ້ນພັດອ້າຍນ້ອງດຽວກັນເດ້ ສັດທາດຽວກັນ ຄືພວກສິລະວັດເຂົາກໍມົນອັນຍາພອກຍາພໍແລ້ວຮຽບຮ້ອຍ ມັນກໍຕ້ອງເລື່ອນຕົວນີ້ອອກໄປ. ບໍ່ໄດ້ ຍັງນັ້ນໄດ້ໃສ່ກໍຈະໄປມົນອີກນຳບໍ່ ບໍ່ໄດ້ມາໃຫ້ມົນນຳບໍ່ເພີ່ມ ແລ້ວກໍບັດແລ້ວບຸນຕົວນັ້ນ ຈຶ່ງກັບມາພີ້ບາດ ນຳບໍ່ໃຫ້ໄປມົນອີກເດ້ ບໍ່ໄດ້ມົນນຳບໍ່ເດ້ ວ່າມົນລວມບໍ່ຄົບ ເພາະວ່າບຸນນັ້ນນະ ພວກເຮົາພັດມົນຫາຄົນແລ້ວຮຽບຮ້ອຍແລ້ວເດ້ເນາະ ຍົກເລີກບໍ່ໄດ້ ບຸນໝໍລຳເລື່ອງມານັ້ນນະ ມັນກໍເອົາຕົວນັ້ນ ບໍ່ແມ່ນມື້ຮືບໍ່? ຄັນແລ້ວມື້ອື່ນ ເຂົາກໍເອົາມື້ອື່ນນີ້ແຫຼະ. ມື້ອື່ນບໍ່ໄດ້ແລ້ວ ມັນ ບໍ່ກ່ຽວໄດ້ຢູ່ພຸ້ນນະ. ບໍ່ກ່ຽວກັບຄົນເຮົາ ກໍບໍ່ກ່ຽວໄດ້ຢູ່ພຸ້ນ. ບໍ່ກ່ຽວ ແຕ່ວ່າ ມັນຕ້ອງຈັດສັນຢູ່ພີ້ນີ້ ຄືພໍ່ໃຫຍ່ບ້ານເພິ່ນກໍຈັດນີ້ ຈັດວ່າຊິເຮັດແນວໃດນີ້ ເພາະວ່າສັດທາອັນດຽວກັນ. ບໍ່ ມັນມາ ເພື່ອຊິມາຮອດມາບໍ່ ມັນ ມາແລ້ວເຮົາກໍເອົາໄວ້ ເຮົາຈະເຂົ້າມາພຸ້ນ ເຮົາກໍໄວ້ຢູ່ພຸ້ນຄືກ່ອນ. ໄວ້ໄດ້ ໄວ້ນີ້ແຫຼະ ລາວໄວ້ ໄວ້ ມານານໄວ້ບໍ່ ເອົາໄວ້ນະ ເຮົາກໍ ໄດ້ແປງນະດິນແປງບ້ານຄືເກົ່າແມ່ນບໍ່? ມາ ເຮົາໄປພາດໄວ້ຍາມໃດກໍໄດ້ນະ. ເຮົາຕ້ອງແປງ ເອົາດູກ ເອົາແຕ່ດູກມາກໍແປງຄືເກົ່າ. ຫຼັງຈາກເຮົາເອົາມາໄວ້ແລ້ວຢູ່ພຸ້ນ ເຮົາຍັງມາສັງຄະທານຢູ່ພີ້. ເອີ ແລ້ວບຸນບ່າວຮີບ ແລ້ວກໍມາສັງຄະທານພີ້. ສັງຄະທານໃຫ້ບຸນໃຫ້ສິນລາວ ແລ້ວກໍຕ້ອງໃສ່ທາດໃສ່ ບໍ່ໄດ້ ບໍ່ໄດ້ໃສ່ທາດ ບໍ່ໄດ້ໃສ່ບໍ່ນີ້? 3 ປີຢູ່ 3 ປີບໍ່ນີ້? ເອົາມາແລ້ວໄວ້ໄດ້ຊະ ເຮືອນນ້ອຍ ເຮັດເຮືອນນ້ອຍບໍ່? ໄວ້ຫໍພະພູມເດ້ ສານພະພູມນັ້ນ. ແນວນັ້ນບໍ່ ເຮືອນນ້ອຍອັນນັ້ນແລ້ວ ໄດ້ 3 ປີແລ້ວກໍຍັງ ມາງານມາເພື່ອນກັນ ເອົາໄດ້ນັ່ງໄດ້ ໝານໄດ້ນີ້ເນາະ. ມາຫຼິ້ນ ມາຫຼິ້ນເປັນເພື່ອນກັນຊື່ໆ ພີ່ນ້ອງ. ສາມ ໜຶ່ງ ເກັບພາບໄວ້ພຽງສ່ຳນີ້ພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີ.